ມື້ນີ້ພາກັນເຂົ້າໄປໃນເມືອງອີກແລ້ວ ໄປສອງຄົນຜົວເມຍ ນັ່ງລົດປະຈຳທາງໄປ. ວ່າແຕ່ຂຶ້ນໄປນັ່ງລົດບຶດດຽວ ຂ້ອຍກໍມີອາການມຶນເມົາວິນຫົວລະ ເບິ່ງສີໜ້າກໍບໍ່ຄ່ອຍປົກກະຕິ ບໍ່ຄ່ອຍດີລະ. ຂ້ອຍນີ້ລະແມ່ນຂີ່ລົດບໍ່ຄ່ອຍໄດ້ ສາເຫດທີ່ຂ້ອຍບໍ່ມັກໄປຫັ້ນໄປນີ້ ບໍ່ມັກອອກໄປນອກກະແນວນີ້ລະ ຂີ່ລົດຍາກ. ຄັນວ່າມີວຽກຈຳເປັນແທ້ໆ ຈັ່ງວ່າອອກໄປ ເພາະວ່າຂີ້ຄ້ານຂີ່ລົດ. ຄັນວ່າມີແນວຈຳເປັນໄດ້ອອກໄປ ຮູ້ວ່າຈະໄດ້ຂີ່ລົດ ລະຮູ້ສຶກໂຄນໄວ້ກ່ອນລະ. ລົງຈາກລົດປະຈຳທາງ ລະກໍມາຕໍ່ດ້ວຍລົດແທັກຊີ ລະກໍຕຽມຢາດົມມາແຕ່ເຮືອນລ່ວງໜ້າລະ ເພາະວ່າຮູ້ວ່າຕົວເອງຈະເມົາລົດ. ຂ້ອຍລະແມ່ນຂີ່ລົດແທັກຊີ ນັ່ງແທັກຊີບໍ່ໄດ້ຈັກໜ້ອຍ ວ່າແຕ່ຂຶ້ນມາລະວິນຫົວແທ້ນະ. ມື້ນີ້ຫັ້ນຕັ້ງໃຈພາກັນມາຄລີນິກແຂ້ວ ມາຫາໝໍແຂ້ວໝໍຟັນ ມາເບິ່ງແຂ້ວຂ້ອຍ ເພາະວ່າຂ້ອຍຫັ້ນນະຕັ້ງໃຈຢາກດັດຟັນແຕ່ດົນໆລະ ມີຄວາມຢາກດັດຟັນແຕ່ດົນລະຫັ້ນລະ ແຕ່ວ່າບໍ່ໄດ້ມາເບິ່ງ ບໍ່ໄດ້ມາປຶກສາໝໍຈັກເທື່ອ. ເທື່ອນີ້ຫັ້ນຕັດສິນໃຈພາກັນມາຊະ. ຜົວຂ້ອຍກໍໃຈດີຕາມໃຈຂ້ອຍແດ່ໜ້ອຍໜຶ່ງ ມື້ນີ້ກໍໄດ້. ວ່າແຕ່ເປີດປະຕູເຂົ້າໄປໃນຄລີນິກ ຂ້ອຍເຫັນເຄື່ອງຂຽງ ເຫັນອຸປະກອນການເຮັດແຂ້ວ ຂ້ອຍລະສຽວໆ ແບບວ່າໃຈສັ່ນໆ ຢ້ານໄວ້ຖ້າລະນະ. ຂ້ອຍເຂົ້າໃຈຄວາມຮູ້ສຶກຕອນເວລາທີ່ໄປນອນຢູ່ເທິງຕຽງຫັ້ນ ລະເຂົາເຈົ້າໃຊ້ເຄື່ອງມືເຈຍແຂ້ວຫັ້ນນະ ໂຄດສຽວເລີຍ ສຽວຂຶ້ນສະໝອງ. ລະຂ້ອຍກໍໄດ້ໄປອັດແຂ້ວສອງເຫຼັ້ມ ປ້າ ລາຄາຫັ້ນນະໂຄດໜັກເລີຍ. ຂ້ອຍເລືອກເອົາລາຄາໂຕທີ່ວ່າສູງກວ່າໝູ່ເດ ສອງເຫຼັ້ມຫັ້ນ 800 ຢວນ 2 ລ້ານປາຍກີບ. ສຳລັບຂ້ອຍກໍຖືວ່າແຮງເຕີບຢູ່ ແຕ່ວ່າເຂົາເຈົ້າກໍຫາກເຮັດດີເຮັດລະອຽດໃຫ້ຢູ່ ກໍມັນກໍຫາກເໝາະສົມຕາມລາຄາຂອງມັນຫັ້ນລະ. ລະໝໍກໍໄດ້ເບິ່ງແຂ້ວຂອງຂ້ອຍ ໄດ້ປະເມີນແຂ້ວຂອງຂ້ອຍ ລະກໍບອກວ່າແຂ້ວຂອງຂ້ອຍຫັ້ນບໍ່ໄດ້ມີບັນຫາອັນໃດ. ບັນຫາກໍຄືຢູ່ທີ່ກະດູກກັນໄກ ກະດູກຄັ້ງຂອງຂ້ອຍ ກະດູກຂ້ອຍຫັ້ນມັນຍາວໂພດ ດັດແຂ້ວກໍດັດບໍ່ໄດ້ ເພາະວ່າບັນຫາຂ້ອຍບໍ່ໄດ້ຢູ່ທີ່ແຂ້ວ ແຂ້ວຂ້ອຍຫັ້ນງາມເບິດ ແຕ່ວ່າເສຍທີ່ກະດູກຄັ້ງຂ້ອຍຫັ້ນຍາວໂພດ. ລາວແນະນຳໃຫ້ຂ້ອຍໄປຜ່າຕັດກະດູກກັນໄກ ລະລາວກໍບອກອີກໄດ໋ ຄັນຄ່າຜ່າຕັດຫັ້ນນະ ປ້າ ລາຄາແສນປາຍຢວນ ບັກແພງໆ ຂ້ອຍຈະເອົາເງິນແຕ່ໃສມາ ຄັນຂ້ອຍບໍ່ຖືກເລກ. ລາຄາແພງ ລາຄາສູງບໍ່ພໍ ມີຄວາມສ່ຽງອີກຕອນໃນຂະນະທີ່ຜ່າຕັດຫັ້ນນະ. ບາງເຄສບາງລາຍຜ່າຕັດແລ້ວແຮ່ງຂີ້ຮ້າຍກ່ອນເກົ່າຊ້ຳ ຂີ້ຮ້າຍກ່ອນຕອນທີ່ຍັງບໍ່ທັນຜ່າຕັດຊ້ຳ ຂ້ອຍກໍເລີຍວ່າມີຄວາມຢ້ານໆ. ຢ່າເທາະ ປ່ອຍໃຫ້ມັນເປັນແບບນີ້ລະ ປ່ອຍໃຫ້ທຳມະຊາດລົງໂທດຕໍ່ໄປ. ຫຼັງຈາກທີ່ອອກມາຈາກຄລີນິກແຂ້ວ ຂ້ອຍກັບຜົວຂ້ອຍກໍໄດ້ມາເລາະຫ້າງ ມາເລາະຊື້ເຄື່ອງ ເລາະຊື້ນັ້ນຊື້ນີ້ ແລ້ວກໍມານັ່ງກິນໝາກໂມຢູ່ໃນຫ້າງຫັ້ນລະ. ຂ້ອຍກໍມີຄວາມເສຍໃຈ ມີຄວາມໜ້ອຍໆຢູ່ໜ້ອຍໜຶ່ງ ເພາະວ່າດັດບໍ່ໄດ້ເດ. ຂ້ອຍຢາກດັດຟັນເອົາແທ້ວ່າ ບັດສຸດທ້າຍດັດບໍ່ໄດ້ ແບບວ່າຕັດຫວັງຂ້ອຍເອົາແທ້ວ່າ. ເລື່ອງແຂ້ວນີ້ຖືວ່າເປັນປົມໃນໃຈຂອງຂ້ອຍມາຕັ້ງແຕ່ນ້ອຍເລີຍ. ຂ້ອຍຖືກບູລີ ຖືກຄົນເວົ້າໃຫ້ຕັ້ງແຕ່ນ້ອຍເລີຍເລື່ອງແຂ້ວນີ້. ແຕ່ວ່າບັນຫາມັນບໍ່ໄດ້ຢູ່ທີ່ແຂ້ວຂອງຂ້ອຍ ມັນຢູ່ທີ່ຄາງຂອງຂ້ອຍ ຄືທ່ານໝໍວ່າຫັ້ນລະ. ໝໍກະທ້ວງຂ້ອຍອີກວ່າ ໜ້າຂ້ອຍນີ້ນະ ຕາ ດັງ ປາກຂ້ອຍ ທຸກຢ່າງຄືໂອເຄ ຍົກເວັ້ນແຂ້ວຂ້ອຍ ກະດູກຂ້ອຍນີ້ນະ ມັນຍາວໂພດ ກະດູກຄາງນີ້. ອັນທີ່ຈິງກ່ອນທີ່ຂ້ອຍຈະມາຫາໝໍ ຂ້ອຍກໍຮູ້ຢູ່ໃນໃຈເລິກໆຢູ່ແລ້ວລະວ່າ ໜ້າຂ້ອຍນີ້ນະ ບາງທີມັນກໍອາດຈະບໍ່ໄດ້ເປັນນຳແຂ້ວ ມັນເປັນນຳກະດູກ. ແຕ່ວ່າກ່ອນມາຂ້ອຍກໍຍັງມີຄວາມຫວັງນິດໆຢູ່ ແບບວ່າປອບໃຈຕົວເອງຫັ້ນນະ. ບັດສຸດທ້າຍກໍດັດບໍ່ໄດ້ແທ້ໆ. ແຕ່ກໍຢ່າເທາະ ດັດບໍ່ໄດ້ກໍບໍ່ເປັນຫຍັງ ກິນເຂົ້າໄດ້ຄືເກົ່າຫັ້ນລະ. ອັນນີ້ເປັນຄຳປອບໃຈຂອງຕົວເອງຊື່ໆ. ຫຼັງຈາກນັ້ນຈຸຂ້ອຍກໍໄດ້ພາກັນມາກິນບຸບເຟ. ຂ້ອຍນີ້ກໍຫາກໍອັດແຂ້ວໄວ້ສອງເຫຼັ້ມ ແຕ່ວ່າອັດແລ້ວກໍຢ່າ ກິນໄດ້ເລີຍ ໝໍບອກວ່າກິນໄດ້ເລີຍ. ບຸບເຟນີ້ກໍອາຫານອຸດົມສົມບູນຂະໜາດ ມີຄົບທຸກສິ່ງທຸກຢ່າງ ໝາກໄມ້ ເຄື່ອງດື່ມ ແລ້ວກໍຊີ້ນ ອັນໃດມີໝົດເລີຍນະ. ເສຍທີຢ່າງດຽວ ຕອນຂ້ອຍຢູ່ຫ້າງ ຂ້ອຍກິນໝາກໂມຫຼາຍໂພດ ກິນຖາດໄປອີກອັນໜຶ່ງອີກ. ປ້າ ຂ້ອຍກໍບໍ່ຮູ້ວ່າຂ້ອຍຈະໄດ້ມາກິນບຸບເຟ. ບຸບເຟມື້ນີ້ນີ້ກໍຈະເປັນດາດ ຄ້າຍໆກັບຊີ້ນດາດໝູກະທະ.